ນີ້ກໍໄດ້ແລ້ວ ໄທກໍໄດ້. ເອົາ ສະບາຍດີທຸກຄົນ. ສະບາຍດີ. ວ້າວ ວັນນີ້ເຮົາມາຢູ່ທີ່ຮ້ານເປີດໃໝ່ພີ່ນ້ອງ. ໂດຍ. ຊື່ຮ້ານຫຍັງກ່ອນນີ້ຫະ? ເປັນຮ້ານອາຫານເມັກຊິກັນເຈົ້າແລກຂອງເຊໂນ ຫຼືວ່າສະຫວັນກໍວ່າໄດ້ເນາະ ເພາະວ່າບໍ່ຄ່ອຍໄດ້ມີເດ້. ແລ້ວກະທີ່ສຳຄັນຄືເຮົາເອົາເຈົ້າຂອງເມນູອາຫານເຮົາມາເລີຍນີ້. ໂອ້. ຂອງປະເທດຂອງເພິ່ນ ເມັກຊິກັນ. ຊິເຮັດເອງ ມາຈາກທາງເມັກຊິກັນເລີຍບໍ່ນີ້ຫະ? ໂດຍ ອາຫານເມັກຊິກັນ ຕາໂກ້ ຕາໂກ້ເນາະ. ມັນຊິມີຕາໂກ້ເນາະ ຕາໂກ້ຂອງເຮົາມັນຊິເປັນແບບນີ້. ອັນນີ້ກໍຊີມໄປແລ້ວ ແຊບແຮງ ກໍເລີຍອົດໃຈບໍ່ໄຫວ ກິນໄປກ່ອນ. ກິນກ່ອນ. ຕາໂກ້ເນາະ ມັນຊິມີຈັ່ງຊີ້ ມັນມີໝູ ມີໄກ່ ແລ້ວກະມີງົວເນາະ. ໂອ້ ແລ້ວກະເຮົາຊິມີແຮມເບີເກີນຳ. ວ້າວ ແຮມເບີເກີເຮົາກະມີແຮມເບີເກີງົວ ແຮມເບີເກີໄກ່ ແຮມເບີເກີໝູ ແລ້ວກະແຮມເບີເກີຮາວາອຽນ. ແຊບແນ່ນອນ ຮັບປະກັນ. ແນ່ນອນເນາະ. ອັນນີ້ນອກເມນູເຮົາກະຄືມີແມ່ນຄົວຊອງ. ມີຫຍັງອີກ? ອັນນີ້ແມ່ນຂອງເດັດເຈົ້າໃໝ່ ແຊບແຮງອັນນີ້ນະ. ແຊບແຮງ. ມັນເປັນຂະໜົມປັງແຫຼະ ມັນເປັນຄົວຊອງຈາກຝຣັ່ງເສດໂດຍສະເພາະເລີຍ ຄົນທີ່ເຮັດມານີ້ ເພາະວ່າເຂົາເຈົ້າຮຽນຈົບມາໂດຍສະເພາະເລີຍ ຮັບປະກັນແຊບ. ໂອ້ ບໍ່ຜິດຫວັງແນ່ນອນ. ໂອ້ ພີ່ນ້ອງ ມາແວ່ຊີມເດີພີ່ນ້ອງເດີ ນີ້ເດີ. ແມ່ນ ຈະມາຊີມ ມາຊີມເດີ ມາອຸດໜູນ ແຖວໂຮງຮຽນເກົ່າຄືເກົ່າພີ່ນ້ອງ. ນີ້ໆໆ ຮ້ານຕົວນີ້ ແຖວໂຮງຮຽນເກົ່າ ແຖວເຊໂນພີ່ນ້ອງ. ບອກແລ້ວແມ່ຊື່ຮ້ານ. ວ້າວ ບອກແລ້ວແມ່. ເອົາ ຍັງບໍ່ທັນມີຊື່ຮ້ານເທື່ອ. ບໍ່ມີຊື່ເນາະ. ຍັງເທື່ອ. ໂອ້ ປ້າຍເຮົາກໍຍັງບໍ່ທັນໄດ້ເຮັດແລ້ວເນາະ ເມນູອາຫານເພື່ອໃຫ້ລູກຄ້າເລືອກ ແຕ່ກໍຫາກໍເປີດມື້ແລກ. ເປີດມື້ແລກ ຍັງບໍ່ທັນ ມາອຸດໜູນເພິ່ນໄດ້ເດີທຸກຄົນເດີ. ໂດຍ ມາອຸດໜູນ. ລາຄານີ້ເລີ່ມຕົ້ນເທົ່າໃດລາຄາ? ລາຄາເລີ່ມຕົ້ນ 40,000 ກີບຂຶ້ນໄປເນາະ. ໂອ້ ມັນກໍຊິມີ ຖ້າວ່າເຮົາເອົາເປັນຊຸດ ມັນກໍຊິອັບເດດລາຄາຂຶ້ນຕາມທີ່ ໂອ້ ລູກຄ້າສັ່ງມາເນາະ. ໂອ້ ແມ່ຄ້າກໍງາມໆ. ໂອ້ ຂອບໃຈ. ໃຈດີ. ອັນນີ້ແມ່ນຄົນໄທອັນນີ້ຫະ? ລູກຄ້າ. ລູກຄ້າ VIP ນີ້ນະ ມາໂປຣໂມດຄັ້ງແລກເລີຍນີ້ນະ ລູກຄ້າ VIP ນີ້ ມາອຸດໜູນບໍ່ພໍ ແລ້ວກໍມານັ່ງກິນນຳ ແລ້ວກໍມາຍົກນຳອີກ. ມາ ມານີ້ ຊີມ. ເອົາມາຊີມ ຊີມ ຊີມ ຊີມ. ຕາໂກ້ຄັ້ງແລກໃນຊີວິດ. ວ້າວ. ກໍອັນນີ້ຂອງຄົນນີ້ນະ ແຕ່ສຳລັບນີ້ກິນດູແລ້ວນະ. ມາແນະນຳຂອງຕ່າງປະເທດມາໃຫ້ປະເທດລາວເຮົາໃຫ້ຊີມເບິ່ງເນາະ ໃຫ້ຊາວເຊໂນ. ໃຫ້ຊາວເຊໂນລອງຊີມເບິ່ງທຸກຄົນ. ແຊບບໍ່? ແຊບ. ອ້າວ. ມີໝາກແດງນຳ ແຊບຫຼາຍ ແຊບຫຼາຍ. ຈັກໜ້ອຍດຽວຈະເຮັດໃຫ້ອ້າຍຊີມເບິ່ງກ່ອນເດີ ແລ້ວກໍຕຳໜິຕິຊົມເບິ່ງເນາະ. ໄດ້ ໄດ້ ໄດ້. ເປັນຈັ່ງໃດ? ໂອເຄ. ຂ້ອຍວ່າແຊບ ເພາະວ່າຂ້ອຍມາ ເມນູເພິ່ນພີ່ນ້ອງເນາະ ດຽວພີ່ນ້ອງທ່ານໃດສົນໃຈຢາກມາອຸດໜູນມາໄດ້ເດີທຸກຄົນເນາະ. ເປັນໄສ້ໝູ ແລ້ວກໍມີໝາກນັດ ແບບຈະອອກສົ້ມໜ້ອຍໜຶ່ງ ໝາກນັດນະ. ອັນນີ້ ສົ້ມຫວານ ຫວານ ແຊບ ແມ່ນ ສົ້ມຫວານ. ພຸ້ນນະ. ຕອນອອກຂ້ອຍແມ່ນຂ້ອຍມັກກິນໝູ ຂ້ອຍນີ້ກໍໄດ້ລະ ເພາະວ່າມີຫຼາຍລົດເດ້ ມັກກິນໝູ ເພາະວ່າມັກກິນໝູສາມຊັ້ນມັນໆ ໂຕນີ້ຖືກໃຈ. ລືມບອກວິທີກິນ. ວິທີກິນເຮັດແບບໃດກິນ? ກິນໄປແລ້ວເນາະ ມັນກໍຕ້ອງແບບວ່າບີບບັກນາວໃສ່ກ່ອນເນາະ. ບີບບັກນາວໃສ່ ຫຼັງຈາກນັ້ນກໍມັນມີນ້ຳຈິ້ມເດ້ ມັນກໍຮວດລົງ ແລ້ວກໍກັດກິນນະ. ໂອ້. ກິນແບບລຳບາກໜ້ອຍໜຶ່ງ ເນາະ ອາຫານອາເມລິກັນເນາະ. ອາຫານເມັກຊິກັນ. ນີ້ພີ່ນ້ອງ ນີ້ຮ້ານເພິ່ນຢູ່ແຖວອັນ ກັບຮ້ານກາເຟນີ້ ຄັນບໍ່ຢາກກິນອາຫານກໍອຸດໜູນຮ້ານກາເຟເຮົາໄດ້ນີ້ ຮ້ານກາເຟອ້າຍເຮົາເອງນີ້ແຫຼະເນາະ. ມານັ່ງຊິວໆ ບັນຍາກາດດີມື້ນີ້. ແມ່ນ ທຸກຄົນມາໄດ້ເດີທຸກຄົນເດີ ນີ້ບັນຍາກາດຊິວນະພີ່ນ້ອງ. ແຊບ ແຊບ. ວ້າວ. ແຕ່ຢາກຮູ້ຕ້ອງມາລອງເອງ. ຕ້ອງມາລອງເອງທຸກຄົນ. ມາລອງເອງ ມາລອງເອງ. ຄລິບເຮົາກໍຄືຄລິບທີ່ເຮົາຖ່າຍແບບຣຽວໆເລີຍທຸກຄົນ ໃຫ້ທຸກຄົນໄດ້ເບິ່ງນຳກັນ ຣີວິວນຳກັນເນາະ. ອັນນີ້ຄືສາວລາວຄົນໜຶ່ງ ທີ່ວ່າສວຍງາມມາກພີ່ນ້ອງ ເພິ່ນມາເປີດຮ້ານໃໝ່. ກິນຄຳໃຫຍ່ໜ້ອຍເດີ ກິນແບບຄຳ ສ່ຽວນ້ອງສາວເຮົາເອງທຸກຄົນ. ອັນນີ້ນ້ອງສາວເຮົາເນາະ ອັນນີ້ສາວກັນແມ່ນບໍ່? ສ່ຽວມູນ ສ່ຽວມັງ ນີ້ແຫຼະກໍສ່ຽວມູນ ສ່ຽວມັງ ສູດລວມຜູກຮ້ານນຳກັນ. ວ້າວ. ອະລ່ອຍຄັກ. ປ້າ ຈັກໜ້ອຍຊິໃຫ້ມື ແວ່ນຫຼັກມາໃສ່ແວ່ນ ຖາມດູ. ນະ ແວ່ນນີ້ນະ ຫາຫຼັກຂອງໝູ່ມາໃສ່ບໍ່? ຈະໄດ້ຊິຊິມ ອຸດໜູນຊ່ອຍ ອຸດໜູນຊ່ອຍເດີ. ໂດຍ ໂດຍ. ອຸດໜູນແຮງໝານຊ່ອຍເດີ. ອັນບໍ່ ຊິໃຫ້ຕາໂກ້ນີ້ ຊິໃຫ້ເປັນ ໃຫ້ຊິມລົດຊາດກ່ອນຊະ. ໂອ້ ຊິບໍ່ຄິດເງິນ ແຕ່ວ່າເຮົາຊິໃຫ້ແຮມເບີເກີນຳຕື່ມ ແຕ່ວ່າຊິໃຫ້ຈ່າຍໜຶ່ງເມນູ. ໂອ້ ໃຫ້ຊິມໜຶ່ງເມນູ. ໂອ້ ຢາກໃຫ້ລອງນຳເດ້ ຢາກໃຫ້ລອງ. ໂອເຄ ໂອເຄ. ບໍ່ຮອດແສນ ບໍ່ຮອດແສນບໍ່ແຖມ. ໂພດໂພ ໂພດໂພ ພີ່ນ້ອງເອີຍ. ນີ້ໆ ທຸກຄົນ ມາຖ່າຍຕ້ອງໃຫ້ຮອດ 500,000 ບໍ່ຮອດ 500,000 ບໍ່ແຖມ. ໂອ້ຍ ເປັນເຈົ້າແລກໄດ້ນີ້ ຈະໄດ້ອອກກ້ອງນຳນີ້ໄດ້ນີ້. ມາຣີວິວໃຫ້ນ້ອງສາວທຸກຄົນເອີຍ. ແມ່ນແຫຼະ ເພິ່ນຢາກອັນນັ້ນ. ຂອບອົກຂອບໃຈຫຼາຍໆ ຂອບອົກຂອບໃຈຫຼາຍໆ. ຄັ້ງແລກ ຄັ້ງແລກໃນຊີວິດໄດ້ອອກກ້ອງ ທີ່ໄດ້ມາສຳພາດແບບນີ້ໄດ້. ປົກກະຕິບໍ່ຄ່ອຍຢ້ານກ້ອງ ປົກກະຕິຂ້ອຍຢ້ານກ້ອງ. ຮອບນີ້ກໍເລີຍບໍ່ໄດ້ແລ້ວເນາະ ກໍເລີຍມາ. ຊິລົງທາງໂຊຊຽວ ບໍ່ວ່າຈະເປັນເຟສບຸກ ຢູທູບ ຊິລົງເບິດເລີຍທຸກຄົນ. ໂດຍ ໂດຍ ຂອບໃຈ ຂອບໃຈ. ເພາະວ່າເຟສບຸກເຮົານີ້ກໍໝູ່ຢູ່ໃນເຊໂນນີ້ກໍຫຼາຍນະ. ໂອ້ ໂດຍ ຂໍໃຫ້ເຂົາໄດ້ຮູ້ຈັກ ແລ້ວກໍມາອຸດໜູນນ້ອງສາວ. ມາລອງຊີມ. ວ້າວ ມາແລ້ວທຸກຄົນ ເມນູພີ່ນ້ອງ. ແລ້ວຊິກິນໃຫ້ທຸກຄົນເບິ່ງ ແຕ່ເຮົາບໍ່ຮູ້ຊິກິນເປັນບໍ່. ເບິ່ງໜ້າຢູ່ກັນເດີ ຈະກິນແບບໃດເນາະທຸກຄົນເນາະ. ເອົາໃຫ້ນ້ອງສາວຈັບກ້ອງໃຫ້ໜ່ອຍ ກິນເນາະ. ເອີ ຈັບກ້ອງໃຫ້ແດ່ ມັນເຫັນນີ້ເດີ. ຈັກໜ່ອຍເປີດ ດຽວເອົາໝາກນາວໃຫ້ກ່ອນ. ອໍ ນີ້ໆ ໂອ້ ເດີໆໆ ເບິ່ງ ເອົາແຈ່ວ ເອົາ ແຈ້ງຢູ່ບໍ່? ເອີ ແຈ້ງແລ້ວຊິກິນ ກິນໂຊໃຫ້ນ້ອງສາວໄດ້ເບິ່ງ. ໂອ້ ວ້າວ ຂອບໃຈເດີທຸກຄົນ. ມີວິທີກິນນະທຸກຄົນ ເຮັດໄດ້ກໍ ແບບລຽວໆເລີຍ. ບີບບັກນາວສາກ່ອນເນາະ. ເອີ ໃສ່ພ້ອມບໍ່ນະກໍໄດ້. ອັນແບບເພິ່ນກໍຜູ້ມັກ ຜູ້ມັກ. ໂອ້ ໂດຍ ນີ້ທຸກຄົນ ໃສ່ແບບໃດ? ໃສ່ບັກນາວ ເພິ່ນເລີຍມັກ. ໂອ້ຍ ອັນນີ້ກໍແມ່ຄົວໃໝ່ ອັນນີ້ເດີ ເພາະວ່າ ນີ້ແມ່ນອາໂວຄາໂດແຫຼະທຸກຄົນ. ນີ້ ໃຜທີ່ມັກກິນອາໂວຄາໂດກໍຄືແບບຕອບໂຈດເລີຍນີ້. ໃສ່ອາໂວຄາໂດນຳບໍ່? ແມ່ນໆ ເອົາໃສ່ເບິ່ງດູ ກ້ອງເຮົາຖ່າຍດູ ເບິ່ງກ້ອງ ເອົາໃສ່ໜຶ່ງ ໃສ່ໜຶ່ງ ລອງເບິ່ງ. ບໍ່ເຄີຍກິນຈັກເທື່ອເດ້ທຸກຄົນ ອາຫານຕ່າງປະເທດນີ້. ແມ່ນ ເຊຟເພິ່ນໃສ່ໃຫ້ເບິ່ງ. ເຄີຍກິນແຕ່ປົ່ນກົບປົ່ນຂຽດໄປທຸກຄົນເອີຍ. ບີບບັກນາວລົງໄປເລີຍ. ແບບໃດເນາະນີ້ ໃສ່ບໍ່? ນີ້ຄືວິທີກິນເດີທຸກຄົນເດີ. ນີ້ ເປັນສຳລັບໃຜບໍ່ມັກສົ້ມ ເຫັນບໍ່? ໃຜຍັງບໍ່ເຄີຍລອງກໍມາລອງເລີຍນີ້. ໃສ່ນ້ຳຈິ້ມ ອັນໝາກເຜັດກໍໃສ່ ອັນນີ້ມັນເປັນເຜັດໄດ້ ເພາະວ່າເຜັດແບບ ນ້ຳຈິ້ມ ເຂົາເຈົ້າຕ້ອງກິນໝາກນາວແລ້ວກໍເຜັດນະນະ. ໂດຍ ບໍ່ເຄີຍກິນຈັກເທື່ອ. ໃສ່ເນາະ ໃສ່ແລ້ວບໍ່? ໃສ່ນ້ຳຈິ້ມ ປັບ ພີ່ນ້ອງ ສຳລັບໃຜທີ່ມັກເຜັດກໍຄືເພີ່ມນ້ຳຈິ້ມໄປເລີຍ. ໃຜບໍ່ມັກ ພາຍໃຕ້ໄດ້ນ້ອງສາວກັບພີ່ນ້ອງເຫັນເບິດທຸກຄົນ. ຕອນນີ້ອ້າຍສາຍລົມເພິ່ນຊິຊີມໃຫ້ເບິ່ງເດີ. ແຕ່ວ່າໃຜຢາກຮູ້ລົດຊາດທີ່ແທ້ຈິງກໍຄືໄດ້ມາລອງເອງເດີ. ມາທຸກຄົນ ກິນນຳກັນນີ້. ໜຶ່ງ ສອງ ຂອບໃຈຫຼາຍເດີເນາະ. ວ້າວ ແຊບບໍ່? ເຊຟຖາມ. ແຊບຫຼາຍພີ່ນ້ອງເອີຍ. ແຊບຫຼາຍ. ພາສາຕ່າງປະເທດວ່າໃດ? ພາສາຕ່າງປະເທດ ຮະ? ພາສາເພິ່ນເອີ້ນອັນໃດ? ພາສາເພິ່ນນະ ອັນເມັກຊິກັນ ສະເປນ ສະເປນ ເມັກຊິກັນ. ໂອ້ ເຊຟເດີ ເຊຟຄື beautiful beautiful ເຊຟງາມຫຼາຍ. ນີ້ບໍ່ ມີລູກຄ້າມາເດ້. ນີ້ລະລູກຄ້າເຮົາບໍ່ນີ້ເນາະ ລຸ້ນກ່ອນເດີ. ດຽວລົງຫາລົດເນາະ ດຽວລົດບໍ່? ມື້ໜ້າລາວກໍຊິມາເປັນລູກຄ້າ. ມາທຸກຄົນ ລາວມາລ້ຽງຢູ່. ວ້າວ ແປກຫຼາຍ ບໍ່ເຄີຍກິນເທື່ອ. ແປກໃໝ່ ໃຜທີ່ບໍ່ເຄີຍກິນແລ້ວມາລອງເດີ. ເບິ່ງນັ່ງຢືນກັບ ສະຫວັນນະເຂດກໍຍັງບໍ່ມີເດ້ນີ້ ແບບ ເຮົາລືມ. ນີ້ເມນູເພິ່ນເຮັດແບບສົດໆ ຕອນນີ້ເພິ່ນຊິເອົາໃຫ້ເຮົາເດ້ທຸກຄົນ ແຮມເບີເກີເພິ່ນວ່ານີ້ນະ. ໂອ້ ກິນໄດ້ອີກ. ນີ້ທຸກຄົນ ປ້າ ເຊຟນີ້ກໍມາຈາກຕ່າງປະເທດເລີຍເດ້ທຸກຄົນ. ວ້າວ ຮ້ານເພິ່ນເຮັດໃຫ້ພີ່ນ້ອງມາເບິ່ງກັນເນາະ ບັນຍາກາດດີໆເດ້ທຸກຄົນ. ໂອ້ ສາວລາວ ວ້າວ ວິທີເຮັດມັນກໍມີພີ່ນ້ອງ ນີ້ມາເບິ່ງວິທີເຮັດນຳກັນ. ເຊຟເພິ່ນລົງມືເອງ. ຖ່າຍແບບລຽວໆໃຫ້ເພິ່ນເບິ່ງເດ້ພີ່ນ້ອງ ເຮົາບໍ່ມີຫຍັງຫຼາຍເດ້ ຄລິບເຮົາ. ວ້າວ ນີ້ເນາະ ອາຫານຕ່າງປະເທດພີ່ນ້ອງ. ນີ້ໆໆ ໃຜສົນໃຈຢາກມາລອງຊິມຄືເຮົາກໍມາໄດ້ນະທຸກຄົນເນາະ. ເຮັດໄຟລຸກ ວ້າວ ໄຟ. ວ້າວ ນີ້ນະ ໂອ້ ວ້າວ ບັນຍາກາດດີຫຼາຍພີ່ນ້ອງ. ພີ່ນ້ອງສົນໃຈຢາກມາກິນມາຊິມລົດຊາດອາຫານເພິ່ນມາໄດ້ເນາະທຸກຄົນເນາະ. ຄືເຮົາເວົ້າແຫຼະ ຮ້ານເພິ່ນຢູ່ແຖວໆນີ້ເນາະ ພີ່ນ້ອງໄດ້ຈື່. ອັນນີ້ກໍຈະເປັນໂຮງເລື່ອຍເກົ່າເລີຍພີ່ນ້ອງ ພີ່ນ້ອງເຊໂນຢູ່ເນາະ ໃກ້ໆກັບຮ້ານຕົວນີ້ ບ່ອນເຄີຍມາຣີວິວຊຸກ່ອນຫັ້ນ. ມານັ່ງໄດ້ທຸກຄົນ ຊິມໄດ້ ຊິວໄດ້ຢູ່ນະ. ບັນຍາກາດດີໆທຸກຄົນ ເໝາະແກ່ການມານັ່ງຊິວຄືເກົ່າເນາະ. ບັນຍາກາດຮ້ານເນາະ ວ້າວ ນີ້ມາແລ້ວນີ້ພີ່ນ້ອງ ລູກຄ້າເພິ່ນ. ເຮີ້ຍ ມາບອກນ້ອງໄດ້ມີຫຍັງ? ມີແຮມເບີເກີນີ້ ອັນນີ້ເປັນແຮມເບີເກີ ເປັນຊູຈ້າ ມີແຕ່ແຮມເບີເກີກໍໄດ້ ເລີ່ມຕົ້ນ 40,000 ກີບຕໍ່ກ້ອນຂຶ້ນໄປ. ແລ້ວກໍນີ້ແມ່ນທາໂກ້ ທາໂກ້ ທາໂກ້ໝູ ທາໂກ້ໄກ່ ທາໂກ້ງົວ ແຮມເບີເກີໝູ ແຮມເບີເກີໄກ່ ແຮມເບີເກີໝູ ອັນງົວ. ທາໂກ້ປາໂລມາບໍ່ມີບໍ່? ບໍ່ມີ ບໍ່ມີ ບໍ່ມີ. ລູກຄ້າເຮົານີ້ກໍ ເອົາໃຫ້ນ້ອງ ເອົາຫຍັງລະ ໃຫ້ນ້ອງ ລູກຄ້າ ເດີ ປາໂລມາ. ແລ້ວກໍເອົາເບີເກີອັນໜຶ່ງ ເບີເກີ ເອົາເບີເກີງົວ ໝູ ໄກ່ ຫຼືວ່າປາໂລມາ ຮາວາອຽນ ຮາວາອຽນແຊບບັກລະ. ເອົາເບີເກີໝູກໍໄດ້ ເບີເກີໝູເນາະ ແຮມເບີເກີໝູສອງ. ເບິ່ງແປັບໜຶ່ງ ເຮົາໄປຈັບປາໂລມາຢູ່ໜອງຄາຍເດີ. ເອົາແຫມາ ດຶກເອົາ ໄດ້ ດຽວລວມໃຫ້ 10. ໂອ້ ລູກຄ້າເພິ່ນຫຼາຍເຮົາ. ວ້າວ ມາເລີຍທຸກຄົນ ເບີເກີ ເຮົາສັ່ງເບີເກີນຳເພິ່ນເດີທຸກຄົນ ນີ້ທຸກຄົນ ກິນເບີເກີນຳກັນ. ເອົາເປັນຊຸດເລີຍຈັ່ງຄຸ້ມອະ. ໂອ້ຍ ລູກຄ້າເພິ່ນ ເປັນຊຸດກໍຄຸ້ມເລີຍ ເທົ່າໃດ ຄົບອັນເທົ່າໃດ 60. ດຽວເຮົາຊິຊີມເບີເກີທຸກຄົນເບິ່ງອີກບາດໜຶ່ງນະທຸກຄົນເນາະ. ຄັນເອົາກ້ອນດຽວຫາກໍຄື 40. ຊຸດຫຍັງ ຊຸດນັ່ງຫຼືຊຸດນອນ? ນອນ ນອນນັ່ງ ຊຸດ ລົດຕົວເອງລົມ. ດຽວເຮົາຊິຊີມແຮມເບີເກີເນາະທຸກຄົນ ບາດນີ້ເນາະ ມາເບິ່ງນຳກັນວ່າຊິແຊບສ່ຳໃດ ຊິນົວສ່ຳໃດພີ່ນ້ອງ ອາຫານບ້ານ ອາຫານແບບນັ້ນນະທຸກຄົນ. ນັ່ງເບິ່ງກ້ອງໃຫ້ເດີ ມັນໄປບໍ່ເວລາເດີ ເບິ່ງເວລາໃຫ້ແດ່ ໄປຢູ່ບໍ່? ໄປບໍ່? ໄປແລ້ວ ໄປແລ້ວ ຖ່າຍເພິ່ນກໍໂດນລືມກົດໄປເດ້ພີ່ນ້ອງເອີຍ. ວ້າວ ພີ່ນ້ອງເດ້ ເປີດຈັກໂມງ ຮອດຈັກໂມງ? ກ້ອນບັກໃຫຍ່ 8 ໂມງ ຖ້າມີລູກຄ້າ ເອີ້ນກ້ອນບັກໃຫຍ່ທຸກຄົນ ແຮມເບີເກີທຸກຄົນ. ຄືນໄດ້ບໍ່? ອາຫານຕ່າງປະເທດເຮົາກໍເຄີຍໄດ້ກິນແລ້ວທຸກຄົນເນາະ. ຄືນໄດ້ບໍ່? ບໍ່. ແຕ່ກ່ອນເຄີຍກິນແຕ່ເຂົ້າຈີ່ປາເຕ້ນະທຸກຄົນ ມາກິນແຮມເບີເກີບັດນີ້. ມັນກໍຈະກິນກັບກາເຟ. ເປັນໄງ? ແຊບມາກເລີຍ ອະລ່ອຍ. ຫ້າມຫຍ້ຳ ໃຜຫຍ້ຳແລ້ວບໍ່ຮັບສະຕິກເກີ. ອະລ່ອຍມາກເລີຍພີ່ນ້ອງ ເບິ່ງແມ່ຄ້າກໍງາມໆທຸກຄົນເອີຍ. ເມື່ອຍແລ້ວນຳສະຕິກເກີຝັ່ງພຸ້ນ ໄປແຈກປຸບຮອດເມືອງຄູນຄຳ. ນີ້ແມ່ຄ້າເຮົາກໍງາມພີ່ນ້ອງເອີຍ ໄປຢາກເບິ່ງແມ່ຄ້າງາມໆ ແລ້ວມາຮ້ານນີ້ໄດ້ເດີທຸກຄົນເດີ. ເຈົ້າມືເຮົາໄປບຸນເບິ່ງລໍ ດຽວມັນແຈກໃຫຍ່ສັກ. ແມ່ຄ້າກໍງາມໆພີ່ນ້ອງເອີຍ. ຖາມແມ່ຄ້າກ່ອນ ມີແຟນແລ້ວບໍ່ແມ່ຄ້າ? ແມ່ຄ້າມີແຟນແລ້ວບໍ່? ແຟນຍັງບໍ່ມີ. ເລີ່ມຜົວລະ ແຟນບໍ່ມີ ມີຜົວ ຈະມີຜົວແທນເນາະ. ເອີ ມີຜົວແທນ. ເຖິງຈະມີຜົວກໍຢ່າເດີ ທຸກຄົນມາອຸດໜູນຊ່ອຍເພິ່ນແດ່ເດີ. ໂດຍ ຫາເພີ່ມໄດ້ຢູ່ ຫາເພີ່ມໄດ້ຢູ່. ອຸດໜູນຊ່ອຍເພິ່ນໄດ້ທຸກຄົນ. ມາເລີຍຈ້າ. ເຮົາກໍມາຣີວິວກັບນ້ອງສາວເຮົາມື້ນີ້ ມາເປັນໝູ່ກັນທຸກຄົນ. ແຊບມາກເລີຍທຸກຄົນ. ຖາມນ້ອງແມ່ແຊບບໍ່? ແຊບບໍ່ລະ? ແລ້ວມັນບໍ່ໄດ້ມີນ້ຳຕານ ມັນມີແຕ່ ໜຽວຄໍ. ໂອ້ ໜຽວຄໍບໍ່ໄດ້ຫາ. ເດ້ ກິນນ້ຳໃສ່ແມ່ ນ້ຳແດງໃຫ້ກິນໃສ່. ມັນໜຽວຄໍ. ແຊບຢູ່ບໍ່ລະ? ມັນໜຽວຄໍ. ນີ້ໃຫ້ມັນເກີດນີ້ ແຊບໆ ໃຫ້ມັນເກີດ. ຕິດອີ່ຫຍັງເລີຍ ບໍ່ໄດ້ເປັນ. ຈະໄປລະຊິຕິດນຳໃຜ? ນີ້ທຸກຄົນມາຊ່ອຍເພິ່ນອຸດໜູນໄດ້ເດີທຸກຄົນເດີ. ຮ້ານຄົວຊອງບໍ່ ເພິ່ນເອີ້ນຫັ້ນນະ ແມ່ນບໍ່? ຮ້ານຫຍັງເອີ້ນ? ຮ້ານຄົວຊອງບໍ່ເອີ້ນ? ຮ້ານ ທາໂກ້ ຮ້ານທາໂກ້ ຮ້ານທາໂກ້ ອາຫານຕ່າງປະເທດທຸກຄົນ. ອາຫານຕ່າງປະເທດ ຮ້ານທາໂກ້ ອາຫານຕ່າງປະເທດທຸກຄົນ. ເຈົ້າແລກຂອງເຊໂນ. ວ້າວ ເຈົ້າແລກຂອງເຊໂນພີ່ນ້ອງ ມາອຸດໜູນເພິ່ນໄດ້. ອັນນີ້ໃຜເກາະ? ຖາມໃໝ່ກໍລືມລະ ຄືແປກ. ສ່ຽວມູນ ສ່ຽວມັງ. ເອີ ແປກກວ່າໝູ່. ນະ ສຳລັບຄລິບນີ້ກໍຊິສ່ຳນີ້ນະທຸກຄົນເນາະ ເຮົາມາອຸດໜູນນ້ອງສາວເພິ່ນ ຣີວິວໃຫ້ເພິ່ນໜ້ອຍໜຶ່ງ ເພາະວ່າເພິ່ນກໍເປີດຮ້ານໃໝ່ແດ່ນະທຸກຄົນເນາະ. ໂດຍ ຢາກມາ ຢ່າລືມມາອຸດໜູນແດ່ເດີ ເຊໂນ ຕໍ່ໜ້າຮ້ານເຈ້ຮູ ຂາຍເຄື່ອງກໍ່ສ້າງເຮົາ. ອັນນີ້ແມ່ນ ໂຮງເລື່ອຍເກົ່າ ຕົວນີ້ ໂຮງເລື່ອຍເກົ່າເນາະ ໃກ້ກັບໂຮງເລື່ອຍເກົ່າ ກາຍໄປກາຍມາແວະແດ່ເດີ. ຂອບໃຈຫຼາຍ ໆ ບາຍບາຍທຸກຄົນ ພົບກັນໃໝ່ຄລິບໜ້າ. ສຳບາຍດີ ສຳບາຍດີ ສຳບາຍດີ.